ສະບາຍດີທຸກຄົນ, ມື້ນີ້ພວກເຮົາຈະມາຮຽນຮູ້ກ່ຽວກັບເລຂາຄະນິດຂອງເວັກເຕີ, ເຊິ່ງປຽບເໝືອນກັບກົດການນຳທາງໃນພື້ນທີ່ວ່າງ. ພວກເຮົາຈະມາເບິ່ງນຳກັນວ່າເວັກເຕີມີຄວາມສຳພັນກັນແນວໃດ ແລະ ເຮົາຈະສາມາດບວກ ຫຼື ລົບພວກມັນໄດ້ແນວໃດແດ່. ເລີ່ມຈາກພື້ນຖານສຳຄັນຄືເວັກເຕີຂະໜານ. ເວັກເຕີສອງອັນຈະຂະໜານກັນໄດ້ກໍຕໍ່ເມື່ອພວກມັນມີທິດທາງດຽວກັນ ຫຼື ມີທິດທາງກົງກັນຂ້າມກັນ. ຂໍພຽງແຕ່ພວກມັນວາງຕົວຢູ່ໃນແນວເສັ້ນທາງທີ່ຂະໜານກັນ ກໍຖືວ່າເປັນເວັກເຕີຂະໜານກັນແລ້ວ. ສ່ວນເວັກເຕີທີ່ເທົ່າກັນນັ້ນມີເງື່ອນໄຂທີ່ເຈາະຈົງກວ່າ, ຄືຕ້ອງມີຂະໜາດເທົ່າກັນ ແລະ ມີທິດທາງດຽວກັນເປະ. ຈຸດທີ່ໜ້າສົນໃຈຄືຕຳແໜ່ງຈະຢູ່ໃສກໍໄດ້ໃນພື້ນທີ່, ຂໍແຕ່ມີໄລຍະທາງ ແລະ ທິດທາງຄືກັນ, ເຮົາກໍຖືວ່າເປັນເວັກເຕີດຽວກັນ. ມາສະຫຼຸບຄວາມແຕກຕ່າງໃຫ້ຊັດເຈນຂຶ້ນ, ເວັກເຕີຂະໜານຂະໜາດບໍ່ຈຳເປັນຕ້ອງເທົ່າກັນ ແລະ ທິດທາງອາດຈະກົງກັນຂ້າມໄດ້. ແຕ່ຖ້າເປັນເວັກເຕີທີ່ເທົ່າກັນ, ທັງຂະໜາດ ແລະ ທິດທາງຕ້ອງຄືກັນສະເໝີ. ຈື່ໄວ້ວ່າ, ເວັກເຕີທີ່ເທົ່າກັນທຸກຄູ່ຄືເວັກເຕີທີ່ຂະໜານກັນ, ແຕ່ເວັກເຕີທີ່ຂະໜານກັນບໍ່ຈຳເປັນຕ້ອງເທົ່າກັນສະເໝີໄປ. ບາດນີ້ມາເບິ່ງວິທີການບວກເວັກເຕີດ້ວຍກົດຫົວຕໍ່ຫາງ. ເລີ່ມຕົ້ນດ້ວຍເວັກເຕີຕົວທຳອິດ AD. ການຕໍ່, ເອົາຫາງຂອງເວັກເຕີທີສອງ DC ມາຕໍ່ໃສ່ຫົວຂອງຕົວທຳອິດ. ຜົນໄດ້ຮັບຄືເສັ້ນທີ່ລາກຈາກຈຸດເລີ່ມຕົ້ນທຳອິດໄປຫາຈຸດປາຍສຸດທ້າຍ, ເຊິ່ງກໍຄື AC ນັ້ນເອງ. ໃນທາງເລຂາຄະນິດ, ຖ້າເຮົາມີເວັກເຕີສອງອັນທີ່ເທົ່າກັນ, ເຮົາສາມາດສັບປ່ຽນຕຳແໜ່ງກັນໃນສົມຜົນໄດ້ໂດຍທີ່ຜົນໄດ້ຮັບບໍ່ປ່ຽນແປງ. ເຊັ່ນໃນຮູບ, ຖ້າເຮົາຮູ້ວ່າ BC ເທົ່າກັບ DC, ເຮົາກໍສາມາດປ່ຽນຕົວແປໃນສົມຜົນການບວກໄດ້ທັນທີ, ເຊິ່ງຈະຊ່ວຍໃຫ້ການແກ້ໂຈດມີຄວາມຍືດຫຍຸ້ນຫຼາຍຂຶ້ນ. ຕໍ່ມາຄືເລື່ອງຂອງເວັກເຕີກົງກັນຂ້າມ. ມັນຄືເວັກເຕີທີ່ມີຂະໜາດເທົ່າເດີມເປະ, ແຕ່ທິດທາງປ່ຽນໄປ 180 ອົງສາ. ເວົ້າງ່າຍຄືການຕິດເຄື່ອງໝາຍລົບທາງໜ້າເວັກເຕີ ເທົ່າກັບການສັ່ງໃຫ້ມັນກັບຫຼັງຫັນນັ້ນເອງ. ກົດສຳຄັນທີ່ຕ້ອງຈື່ຄືການລົບເວັກເຕີຄືການບວກດ້ວຍເວັກເຕີກົງກັນຂ້າມ. ເຊັ່ນ V ລົບ O ກໍຄືການເອົາ V ມາບວກກັບລົບ O. ຖ້າເບິ່ງຈາກຮູບ, ການລົບຄືການທີ່ເຮົາກັບທິດທາງຂອງເວັກເຕີທີ່ຈະມາລົບກ່ອນ, ແລ້ວຄ່ອຍນຳມາຕໍ່ຫົວຕໍ່ຫາງຕາມປົກກະຕິ. ສະຫຼຸບໃຫ້ເຫັນພາບລວມ, ການບວກຄືການຍ່າງຕໍ່ໄປທາງໜ້າຕາມທິດທາງຂອງເວັກເຕີ. ການລົບຄືການກັບຫຼັງຫັນແລ້ວຍ່າງ. ໃນທາງເລຂາຄະນິດ, ການລົບບໍ່ມີຢູ່ຈິງ, ແຕ່ມັນຄືການບວກດ້ວຍເວັກເຕີທີ່ຖືກກັບທິດທາງ. ສຸດທ້າຍເຮົາມາລອງທົດສອບຄວາມເຂົ້າໃຈກັນ. ຖ້າເຮົາມີການເດີນທາງຕໍ່ເນື່ອງຈາກ BC ໄປຫາ DE ແລະ ໄປສິ້ນສຸດທີ່ FA, ຜົນໄດ້ຮັບລວມຈະເປັນແນວໃດ? ຄຳໃບ້ງ່າຍຄືໃຫ້ລາກເສັ້ນກົງຈາກຈຸດເລີ່ມຕົ້ນທຳອິດໄປຫາຈຸດປາຍສຸດທ້າຍ. ລອງຊອກຄຳຕອບເບິ່ງເດີ້ວ່າເວັກເຕີຜົນໄດ້ຮັບແມ່ນເສັ້ນໃດ.